ນ້ອງລຽງບໍ? ໂອ້ ໂອ້ ຕົກໃຈ. ສະບາຍດີ ສະບາຍດີ. ຮະ ເປັນຈັ່ງໃດ? ຮະ ໄປໃສນະ? ໄດ້ແລ້ວເຮືອນໃໝ່ ໄດ້ແລ້ວ ໄດ້ເຮືອນໃໝ່ແລ້ວ. ໂດຍ. ຮະ ໃສ? ໂດຍ ໄດ້ໃສ? ຍັງບໍ່ທັນໄດ້. ເອົາ ບາດນີ້ເຮົາກໍມາບໍ່? ນີ້ກໍມາຮອດດຽວນີ້ແຫຼະ. ມາແຕ່ບ້ານພຸ້ນເລີຍ. ໂດຍ. ຢູ່ກັບໃຜນະ? ຢູ່ກັບໃຜ? ມາຕາກັບລຸງນວດ. ຢູ່ກັບສ່ຽວບໍ? ໂອ້ ເຮືອນກອງມີຕັ້ງຂຶ້ນແລ້ວ ສັບລາບແລ້ວພີ່ນ້ອງເອີຍ. ໃສວ່າເຮືອນ ໄດ້ເຮືອນຢູ່ໃສ? ນະ ຢູ່ພຸ້ນ. ເຮັດຢູ່ເທິງພຸ້ນບໍ? ແມ່ນ. ໂອ້ ເອົ້າ ວ່າຊິເຮັດຢູ່ເທິງນະ ເຮົາກໍເຮັດຢູ່ເທິງນັ້ນເລີຍ. ເຮີ້ຍ ໂອ້ ໄດ້ຢູ່ເທິງພຸ້ນເລີຍເຫໍ? ໂອ້ ວິວງາມໃດ໋. ຮະ ອ້າຍກໍມັກນຳຢູ່. ແນມຢູ່ພຸ້ນນະ. ເອີ ເຫັນແລ້ວບໍ່ດີນະ. ສະບາຍດີເດີລຸງເດີ. ສະບາຍດີ. ໂອ້ ມາຮອດບໍ່ນີ້ນະ? ອ້າຍກໍມາຮອດດຽວນີ້ແຫຼະ. ໂອ້ ຄັກເລີຍບໍ່ລີ ຂຶ້ນໄປເນາະ ໄປ ພຸ້ນ ເຫັນເລີຍ. ໂອ້ຍ ມາບໍ່? ແມ່ນແລ້ວ ລົດເບົາລີແລ້ວນີ້ຫວາ. ວິວດີ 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 ພີ່ນ້ອງ ຍອມຮັບເລີຍ ເຫັນແບບ ສະບາຍດີເດີ. ສະບາຍດີນ້ອງຫຼ້າຄົນງາມ. ນີ້ ໃຈດີເດ້ ໃຈດີຢູ່ເຮືອນບໍ່? ດີນະ. ໃຈດີຢູ່ເຮືອນແຫຼະ ແຕ່ວ່າຢູ່ໝ່ອງໃດຍັງບໍ່ທັນໄດ້ໄປຫາເພິ່ນຢູ່ ພີ່ນ້ອງ. ໂອເຄ ໂອເຄ ໂອເຄ. ມາຄົນດຽວເນາະ. ຄົນດຽວ ຄົນດຽວ ສາຍດຽວ. ໄປ ດຽວລົງໄປຫາ ດຽວລົງໄປຫາ ດຽວປິດລົດກັນແປັບໜຶ່ງ. ໂດຍ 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 ໂດຍ. ແລ້ວຄືວ່າໄປຈອດຢູ່ໃນພຸ້ນນະ? ໃສ? ຂຶ້ນເລີຍບໍ່? ເລີຍແຫຼະ ເປັນຫຍັງໄດ້. ຂຶ້ນເຮືອນນ້ອງລຽງເລີຍບໍ່? ຂຶ້ນກໍໄດ້ຄືກັນ. ໄດ້ ຂຶ້ນເລີຍ ຮະ ຂຶ້ນເລີຍ ເອົາ ເລີຍ. ແມ່ນ ນ້າບ່າວ ນ້າບ່າວໃສ່ ຍັງບໍ່ມີລົດໃຜຂຶ້ນແລ້ວ. ບໍ່ ນ້າບ່າວເປັນຄົນຂຶ້ນຄົນແລກເລີຍ. ບໍ່ ດຽວຊິຖ່າຍ. ເອົາລອງເບິ່ງ ຈະວ່າໝານບໍ່ຈັກເບິ່ງ. ເບິ່ງ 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 ວ່າຈອດນີ້ມັນກະລົດຫຼາຍ ຄືວ່າເຮົາຈອດຮິມທາງ ມີໂອກາດທີ່ຈະລົດຈະຊ່ຽວອີ່ຫຍັງໄດ້ພີ່ນ້ອງເອີຍ. ເອົາ ຄັນຂຶ້ນໄດ້ກໍຂຶ້ນເບິ່ງ ຂຶ້ນໄປເບິ່ງ. ຮຶດ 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 ຮຶດ. ຢຽບໝາບໍ່ແຮງ ໝາກໍນອນຢູ່. ໂອ້ ຢູ່ເທິງພຸ້ນບໍ? ຄືຢູ່ສູງແທ້. ປ້າ ເຮືອນນ້ອງລຽງເພິ່ນ ພີ່ນ້ອງເອີຍເນາະ. ບໍ່ແມ່ນເຮືອນດອກ ດິນນ້ອງເພິ່ນ ເພິ່ນເບີກໃໝ່ເດ້. ຖືວ່າ ໂອ້ ສູງພໍສົມຄວນ ພີ່ນ້ອງເອີຍເນາະ. ເບິ່ງ ຂຶ້ນມາເບິ່ງ ເອົາວິວກັນ. ເຮີ້ຍ ໂອ້ ໂອເຄ. ໂອ້ຍ ວິວດີເຫຼືອເກີນ. ໂອ້ ຂຶ້ນມາໄດ້ເສີຍ. ໂອ້ ໄດ້ຢູ່ສູງອີ່ຫຼີເນາະນີ້ຫຼ້າເອີຍ. ປ້າ ຢ້ານລົມມັນປິວມາໃສ່ເຮືອນຂ້ອຍແດ່. ມັນບໍ່ປິວ ມັນຊິປິວໄດ້ຈັ່ງໃດ? ເອົາ ກ້ອຍໆໆ. ແປກຫູແປກຕາເວີຍ ຂຶ້ນມາບາດນີ້. ແຕ່ວ່າມັນກໍແມ່ນຄວາມເຈົ້າຢູ່ ຄັນວ່າຖານມັນບໍ່ແໜ້ນ ມັນປິວແທ້ເລີຍລະເອີຍ. ຄັນວ່າເສົາມັນຂຸດບໍ່ເລິກບໍ່ຫຍັງນີ້ຫັ້ນ ຮຽບຮ້ອຍເລີຍນີ້ຫັ້ນນະ. ກໍສົມຄວນຢູ່ ສູງ ພີ່ນ້ອງເອີຍ ເຮືອນນ້ອງເພິ່ນ. ແຕ່ວ່າໂຕກອງມີຫັ້ນຍັງທຳມະດາ ມັນບັງແດ່ນະ ທາງນັ້ນກໍທຳມະດາ ແຕ່ນີ້ນີ້ແມ່ນ ປ້າ ສູງກວ່າໝູ່ເລີຍ. ອັນນີ້ແຫຼະເພິ່ນວ່າມາທີຫຼັງດັງກວ່າ. ດັງກວ່າ ຮະ ມັນສູງນະ. ຂຶ້ນແຮງກໍໄດ້ ບໍ່? ເອົາຂຶ້ນໄປ ຂຶ້ນໄປ. ແຮງ ອະ. ນີ້ ປ້າ ແຕ່ກໍສົມຄວນພີ່ນ້ອງ ເຮົາຫຼຽວໄປນີ້ເຫັນເບິດເລີຍເດ້ ເຮືອນນ້ອງຫຼ້າເພິ່ນນີ້ ພູເຂົາຝັ່ງນັ້ນກະພູເຂົາລ້ອມຮອບເນາະ. ສະບາຍດີຕອນແລງເດີພີ່ນ້ອງເດີ ທັກທາຍສະບາຍດີຊ່ວງແລງໆ. ບັນຍາກາດຢູ່ເຮືອນນ້ອງໆເພິ່ນ ບ່າວລີກໍເດີນທາງຂຶ້ນມາ ແລ້ວກໍເດີນທາງຂຶ້ນມາຢ້ຽມມາຢາມເບິ່ງທາງນ້ອງຫຼ້າເພິ່ນວ່າເປັນແນວໃດຈັ່ງໃດເນາະ. ມາລະພັດທີ່ດິນເພິ່ນບຸກເບີກລະ ລົງມາພີ້ ອ້າຍຄຸຍນຳແດ່ ຖາມລາຍລະອຽດນຳແດ່ວ່າເປັນແນວໃດຮອດໃສຈັ່ງໃດ. ຫາໝ່ອງນັ່ງກໍໄດ້ນະ. ດຽວຊິໄປຢ້ຽມເຮືອນໃຈດີ ຄືເຫັນໃຈດີແບບເພິ່ນຄຸຍກັບໃຜຢູ່ຈັກຄົນນີ້ ລຸງເຮີມບໍ ຫຼືຈັ່ງໃດ? ແມ່ນຫຍັງໃສ່ອັນນັ້ນນະ? ຫ້ອງນ້ຳໃຜນະ? ບໍ່ແມ່ນຫ້ອງນ້ຳ ອັນນັ້ນໃສ່ ເຂົາອັນນັ້ນຕິດໃສ່ເຄເບິນ. ມີຫຍັງເຄເບິນ? ໃສ່ສັນຍານອິນເຕີເນັດ ສາຍເຄເບິນ. ເຄເບິນ ຂ້ອຍເອີ້ນເຄເບິນ. ໂອເຄ ຮູ້ແລ້ວ ເຄເບິນ. ນີ້ບໍ່ ນີ້ບໍ່ ສາຍສັນຍານອິນເຕີເນັດບໍ່? ແມ່ນ. ໂອ້ ແຕ່ມັນກໍຕົກແລ້ວເດ້ນີ້ ອ້າຍວ່າມັນຕົກແລ້ວເນາະ. ໂດຍ. ອັນນີ້ແມ່ນສາຍໄຟຟ້າບໍ່? ຮະ? ອັນນີ້ນະ ໄຟຟ້າຫັ້ນແລ້ວ. ວິວງາມເຮືອນເຈົ້ານີ້ຫຼ້າເອີຍ. ໂດຍ. ໃຜຊິເຮັດເຮືອນໃຫ້? ໃຜບຸກດິນໃຫ້ນີ້? ທາງອາຈານລາວ. ອາຈານລາວບໍ່? ໂດຍ. ເບິດຈັກລ້ານນີ້ບຸກນີ້ລະ? 6 ລ້ານ ຂອງອັນນັ້ນກຸງມີຊ່ອຍ 2 ລ້ານ ເພາະວ່າລາວເອົາດິນຖົມໄວ້ຢູ່ເຮືອນລາວເດ້. ລາວເອົາດິນນີ້ບຸກລົງໄປຖົມໃສ່ເຮືອນລາວ. ໂດຍ 2 ລ້ານ ແລະ ລວມທັງອາຈານລາວ 4 ລ້ານ. ຕະກີ້ເຮົາຍ່າງຄຸຍກັນວ່າຊິໄດ້ຢູ່ພຸ້ນ ຢູ່ລຸ່ມພຸ້ນ ເຮືອນອີ່ຫຼ້າເພິ່ນແຫຼະ. ເປັນຈັ່ງໃດຄືວ່າໄດ້ມາເຮັດຢູ່ພີ້ບັດນີ້? ຢາກເຮັດຢູ່ພີ້ເດ້. ເຮັດຢູ່ນີ້ກໍໄດ້ເນາະ. ກໍໄຄຢູ່ຄັນມັນໄດ້ ແຕ່ວ່າອ້າຍວ່າມັນ ແຕ່ວ່າມັນສູງກວ່າໝູ່ເລີຍເຮືອນເຈົ້ານີ້ນາງເອີຍ. ສູງ ເວລາເຮົາເປີດປະຕູ ໂອ້ຍ ຕອນເຊົ້ານະ ອາກາດເຢັນໆໜຶ່ງວ່າ ອາກາດເຢັນ ແຕ່ວ່າຕ້ອງເຮັດເຮືອນໃຫ້ມັນແຂງແຮງແດ່. ເສົານະ ເສົາເອງ. ເສົານະ ເສົາພໍ່ຂ້ອຍນະ. ຮະ? ເສົາເຮືອນນະ. ເສົາເຮືອນເປັນແນວໃດ ແບບໃດ? ເສົາເຮືອນນະເປັນຂອງພໍ່ຂ້ອຍ ແບ່ງກັບພໍ່ໄກ່. ມີແລ້ວບໍ່? ມີແລ້ວ ມີແລ້ວ. ຢູ່ໃສ? ພຸ້ນ ຢູ່ພຸ້ນ ຢູ່ບ່ອນລຸ່ມຫັ້ນ. ເສົາໄມ້ບໍ່ນະ? ແມ່ນ. ແຕ່ວ່າຕາມຫຼັກມັນນີ້ ບໍ່ດີວ່າເຮັດເຮືອນດິນແລ້ວມັນຈັ່ງຊິເໝາະນີ້ ເຮືອນນ້ອງລຽງ. ເປັນເຮືອນດິນມາ ອັນນັ້ນມັນແຂງແຮງ. ຄັນເຮືອນດິນນີ້ມັນງາມຢູ່ໃນພູນີ້ ແຕ່ວ່າເຮືອນນັ້ນນະ ຂ້ອຍຢ້ານມັນປິວກ່ອນນະ. ບໍ່ ໄມ້ກໍໄດ້ຢູ່ ແຕ່ວ່າຄັນວ່າມັນແບບວ່າ ຄັນສ້າງເຮັດໃຫ້ມັນໝັ້ນຄົງແດ່ຫັ້ນນະ ຢ້ານມັນບໍ່ແໜ້ນເນາະ. ແມ່ນ ຖາວອນນີ້ກໍໜ້າຈະໄດ້ຢູ່. ເພາະວ່າສ່ວນຫຼາຍນີ້ມັນກະເຂົາເຈົ້າຈັບເອົາ ຄືເຮືອນໃຈດີຫັ້ນເດ້. ເສົານະກໍແບບຈັບເອົາແລ້ວກໍຕັ້ງໄວ້ຫັ້ນຊື່ໆນະພີ່ນ້ອງເອີຍ. ຄັນກໍລະນີວ່າຄືເຮືອນກອງມີນີ້ ດິນເຮົານີ້ເຮົາຂຸດລົງ ເຮົາຂຸດລົງແລ້ວຝັງ ແລ້ວກໍເທຊີເມັນທັບໄວ້ຊີ້ນະ ມັນກະຊິແຂງແຮງກວ່າກັນຫຼາຍ. ແຕ່ວ່າກໍລະນີເຮືອນໄມ້ນີ້ມັນກະຕ້ອງມີວິທີເຮັດໃຫ້ມັນແໜ້ນໆແດ່ຈັ່ງຄັກ ມັນຈັ່ງແໜ້ນໜາ ແໜ້ນໜາຖາວອນພີ່ນ້ອງ. ເພາະວ່າເຮືອນນ້ອງເພິ່ນນີ້ ເຮົາມານັ່ງຢູ່ນີ້ ພີ່ນ້ອງສັງເກດເບິ່ງໃບໄມ້ທາງຫຼັງເຫັນບໍ່? ມັນລົມຕະຫຼອດເລີຍ ແບບວ່າລົມເຢັນ ຄັນຄຸ້ມໆເລີຍ. ລາວເວົ້າຫຍັງ? ລາວວ່າລົດຂຶ້ນໄດ້ເນາະ. ນະ ລົດຂຶ້ນໄດ້ບໍ່? ແມ່ນ ລາວວ່າຄິດວ່າມັນຊິບໍ່ຂຶ້ນບໍ່ໄດ້. ຄັນຝົນຕົກອ້າຍກໍບໍ່ກ້າຂຶ້ນ ນັ້ນກໍໄດ້ຢ້ານມັນມື່ນ. ຝົນຕົກນະຂຶ້ນບໍ່ໄດ້ເລີຍລົດນະ. ຂຶ້ນເນາະ ເຮົາຕ້ອງອັນນັ້ນເທພື້ນເນາະ. ແລ້ວບັດນີ້ແຫຼະ ງົບເພິ່ນມີເທົ່າໃດ ມີນຳໃຜແດ່ລະ? ອ້າຍກໍບໍ່ໄດ້ເບິ່ງຄລິບລາຍລະອຽດ. ອາຈານລາວສອງທ່ານຜູ້ໃຫຍ່ນະ ບ່າວເພິ່ງທ່ານໜຶ່ງ ແລະ ບ່າວບຸນບ້ານປ່າທ່ານໜຶ່ງ. ຊິເຮັດໃຫ້ເຈົ້ານີ້ໄດ້? ໂອ້ ສາມທ່ານ. ສາມທ່ານ. ອາຈານລາວນະສາມທ່ານ ບ່າວເພິ່ງທ່ານໜຶ່ງ ບ່າວບຸນທ່ານໜຶ່ງ. ເປັນຫ້າຄົນ ຫ້າທ່ານແຫຼະ. ມີເງິນເທົ່າໃດແລ້ວຕອນນີ້ ຊິຊ່ອຍເຈົ້ານີ້ ຍັງເຫຼືອເທົ່າໃດບັດນີ້? ລວມທັງຂອງບ່າວເພິ່ງນະ 2 ລ້ານ ຂອງບ່າວບຸນບ້ານປ່າ 6 ລ້ານ 70 ປາຍແລ້ວ. 70 ປາຍລ້ານແຫຼະ. ໂດຍ. Oh my god ໂອ້ ເອີຍ ອາຈານລາວວ່າ ຄັນລາວມາແຕ່ບ້ານນະ ລາວຊິສັ່ງໃໝ່. 70 ປາຍລ້ານເລີຍເຫລອ? ນຳອາຈານລາວຈັກລ້ານ? ບໍ່ຄືກັນ. ຟັງອ້າຍຊິຖາມ ນຳບ່າວບຸນບ້ານປ່າ 6 ລ້ານ ນຳບ່າວເພິ່ງ ບ່າວເພິ່ງ 2 ລ້ານ 2 ລ້ານເປັນ 8 ລ້ານ. 8 ລ້ານນຳອາຈານລາວເທົ່າໃດບາດນີ້? ນັ້ນ ພໍ່ນ້ອຍຝາກໃຫ້ອາຈານລາວນະ 42 ລ້ານ. 42 ລ້ານ. ເງິນອາຈານລາວທຳອິດນະ ອັນນັ້ນ 50 ລ້ານແລ້ວ ເງິນຢູ່ນຳອາຈານລາວນະ ແຕ່ທຳອິດນະ 25 ເດ້ ເຫຼືອ 25 ລ້ານ. ບໍ່ໄດ້ຈື່ຜິດແມ່ນບໍ່? ບໍ່ໄດ້ຈື່. ບໍ່ 25 ລ້ານ 25 ລ້ານເທົ່າໃດວະ? 25 ລ້ານປາຍນີ້ແຫຼະ. ໂອ້ 25 ລ້ານ ແລ້ວກະ 42 ລ້ານມື້ເຊົ້ານີ້. ມື້ເຊົ້ານີ້ມາໃໝ່ອີກ. ແມ່ນ 42 ລ້ານ ອາຈານລາວ ເງິນຈະນຳອາຈານລາວແຕ່ທຳອິດນະ 25. ໂດຍ. ເອົາອອກໄດ້ 4 ເດ້ ແຕ່ທຳອິດນະ 29 ແຕ່ເອົາອອກ 4 ລ້ານໄຖ່ດິນເດ້ ເຫຼືອ 25 25 ລ້ານ 25 ລ້ານ 9 ແສນເທົ່າໃດວະ? ໂອ້ໂຫ ໄລ່ໄປໄລ່ມາມັນຊິພໍເລີຍຫຼາຍນີ້ເນາະ. ຄັນວ່າເຮັດເຮືອນຊ່ຳຫ້ອງເຈດີນີ້ໄດ໋ ພີ່ນ້ອງເອີຍ. 60 ປາຍແລ້ວບໍ່? ນຳອາຈານລາວເນາະ 60 ປາຍແລ້ວ. ນຳອາຈານລາວ 60 ປາຍລ້ານແຫຼະ. ແມ່ນ. ນຳບ່າວລາວ ໂອ້ ໂອ້ my god ຊິເປັນແສນແລ້ວໄດ໋ຫາ. ອັນຫັກຈາກຄ່າດຸດດິນນີ້ອອກເບິດແລ້ວບໍ່ລະ? ອອກແລ້ວ ຫັກອອກແລ້ວອັນນີ້ເນາະ ຕ່າງຫາກແລ້ວອັນນີ້. ມາແຕ່ກີ້ໄຫ້ ມາບັດນີ້ຍິ້ມໄດ້ແລ້ວບັດນີ້ເນາະ. ຍິ້ມແລ້ວ. ດຽວ ບ່າວລີມາແຕ່ກີ້ໄຫ້ ມາບັດນີ້ຍິ້ມມາແລ້ວບັດນີ້ ບໍ່ໄຫ້ແລ້ວບັດນີ້. ບໍ່ໄຫ້ແລ້ວ. ຄັນຊິໄຫ້ກໍໄຫ້ດີໃຈເທົ່ານັ້ນແຫຼະ. ໄຫ້ຂຶ້ນເຮືອນດີໃຈເລີຍຂອງຂ້ອຍນະ. ອຸ້ຍ ພີ່ນ້ອງເອີຍ ຊົມໄມ້ຕຽງວ່າມາທີຫຼັງດັງກວ່າດີລໍໄດ໋ອັນນີ້. ມາ ລາວວ່າຊິເຮັດໃຫ້ຂ້ອຍຢູ່ກົກຂີ້ເຫຼັກ ຂ້ອຍກໍເຮັດແລ້ວເດນີ້. ຝາກເຖິງບໍ່ຕຽງເດີ ຂ້ອຍເຮັດແລ້ວເດີ ມັນກົກຂີ້ເຫຼັກທີ່ເຈົ້າເວົ້ານະ. ກົກຂີ້ເຫຼັກບໍ່ອັນນີ້ນະ? ແມ່ນ ແຖວກົກຂີ້ເຫຼັກແຫຼະນີ້ນະ. ເພິ່ນດຸດອອກແລ້ວ. ແມ່ນ. ເອົາອອກແລ້ວກົກຂີ້ເຫຼັກເຈົ້ານະ ທີ່ເຈົ້າວ່າເຮັດໃຫ້ຂ້ອຍນະ. ເທ່. ໂຊກທັບຖົມໄວວາອີ່ຫຼີລໍ ດີໃຈນຳເທົ່ານັ້ນແຫຼະຫຼາຍ ໄດ້ໄວປານນີ້ອີ່ຫຼີລໍກໍໄດ້ ພີ່ນ້ອງເນາະ. ຖືວ່າໄວພໍສົມຄວນ ທາງນ້ອງລ້ຽງເຮົານີ້ກໍໄດ້ ໂຊກທັບຖົມ 60-70 ລ້ານແຫຼະ ມັນກະ ໂອ້ຍ ມໍ່ໆແຫຼະ ບໍ່ແລ້ວກໍໄດ້ ໄມ້ນະກະຄືເຮືອນເຈດີກະ 29 ລ້ານບໍ່ລະ? ແມ່ນແຫຼະເນາະ. ໂດຍ ຕອນນັ້ນເດ້ ຖ້າອ້າຍຈື່ບໍ່ຜິດ. ໂດຍ. 29 ລ້ານ ແລ້ວຫັກຄ່າຊ່າງອອກອີກບາດນີ້ ຄ່າຊ່າງກໍ 30 ລ້ານແຫຼະ ເປັນ 60 ລ້ານໄດ້ຫັ້ນກໍໄດ້ ສົມມຸດວ່າຫັ້ນ ມັນກໍຊິຍັງຫຼາຍເຕີບຢູ່ເດ້ຊັ້ນເນາະ ເນາະ. ເຮືອນເຈດີນະລວມທັງໝົດ 100 ປາຍລ້ານແລ້ວ. 100 ປາຍລ້ານ ເບິ່ງກັນເດີ 68 ລ້ານ 68 ລ້ານນີ້ມັນກະ ບໍ່ແມ່ນ 68 ລ້ານແມ່ນແຫຼະ 68 ລ້ານນີ້ມັນກະ 100,000 100,000 ບາດນະ ພີ່ນ້ອງ ຕີງ່າຍໆເລີຍກໍໄດ້ ກໍໜ້າຈະຢູ່ລາວໆ 100,000 ກວ່າບາດບໍ່ ເຮືອນເຈດີກະບໍ່ໝັ້ນໃຈ 100,000 ກວ່າຫາ 200,000 ຜູ້ບໍ່ຈັກ ມັນກໍແລ້ວ ມັນແບບວ່າມັນ ຄ່າພັດສະດຸອີ່ຫຍັງມັນກໍແພງຂຶ້ນ ຄ່າຊ່າງກໍແພງຂຶ້ນເກືອບເທົ່າໂຕເລີຍ. ຕະກີ້ຄ່າຊ່າງນີ້ມັນກໍ ໂອ້ຍ 10 ປາຍລ້ານໜຶ່ງ 10 ປາຍລ້ານ. ເຮືອນນ້ອງໄຊກໍ 24 ລ້ານບໍ່ ຂະໜາດວ່າ 12 ຕົ້ນນະ. 24 ລ້ານ ເຮືອນນ້ອງໄຊ. ແມ່ນ ບັກໃຫຍ່ໜຶ່ງໄດ້ຫັ້ນນະ ເນາະ. ແຕ່ວ່າອັນນີ້ມັນກໍແຄ່ເກົ້າຕົ້ນໜຶ່ງ ເຂົາເຈົ້າກໍເອົາ 30 ລ້ານ ແຕ່ 30 ລ້ານມັນກໍ 30 ລ້ານແລ້ວເນາະ. ໂດຍ ອັນນີ້ 30 ລ້ານ 10 ລ້ານກໍ 15,000 ນີ້ນະ ໜຶ່ງ ສອງ ສາມ 30 ລ້ານກໍ 45,000 ປະມານນີ້ 40,000 ກວ່າບາດ. ແຕ່ຖາມວ່າແພງບໍ່ ເຮົາກະ ມັນເວົ້າຍາກ ເພື່ອເຂົາເຈົ້າເຮັດເບິດທຸກຢ່າງ ມັນກະບໍ່ຖືກບໍ່ແພງ ເອົ້າ ເພື່ອຊິແລ້ວເຂົາເຈົ້າກໍໄດ້. ດຽວຊິຍ່າງໄປເບິ່ງທາງນັ້ນກະ ສະຫວາດສະເຫວີຍຂຶ້ນມານີ້ບໍ່ມີຄຳວ່າຮ້ອນເລີຍ. ເຮືອນນ້ອງຫຼ້າເພິ່ນເຢັນເດ້ພີ່ນ້ອງເອີຍ. ພີ່ນ້ອງສັງເກດເບິ່ງໃບໄມ້ນີ້ຕີງຕະຫຼອດ ນີ້ ທາງຫຼັງ ບາດແຮງບາດຄອຍ ແຕ່ວ່າກະມີຄວາມສ່ຽງເລື່ອງອັນນ່າ ເລື່ອງ ຄືເຮົາເວົ້າຫັ້ນແຫຼະ ເລື່ອງເຮືອນນີ້ແຫຼະ ເລື່ອງຖານມັນ ຖ້າມັນບໍ່ໝັ້ນຄົງແລ້ວມັນກະຊິ ອາດຈະລົ້ມ ຫຼືຈະໂຄ່ນໄດ້ນະ ປະມານນີ້ພີ່ນ້ອງ. ແຕ່ວ່າທັງນີ້ທັງນັ້ນກະຕ້ອງເບິ່ງກ່ອນ. ເຮົາກຳຊັບຊ່າງນຳຫັ້ນແຫຼະ ກໍໃຫ້ເພິ່ນເຮັດໃຫ້ມັນຄັກໆແດ່. ແຕ່ທັງນີ້ທັງນັ້ນ ຖ້າເຮືອນດິນບໍ່ມີບັນຫາ ເຮືອນດິນບໍ່ມີບັນຫາຢູ່ແລ້ວ. ເຮືອນດິນຄືເຮືອນນ້ອງແຕງຈິງ ຄືເຮືອນນ້ອງກອງມີ. ກອງມີຮອດໃສຊະ ກອງມີ? ມີ ຍັງບໍ່ທັນຮອດໃສ. ມັນມີແຕ່ຕັ້ງເສົາເທຄານຊື່ໆບໍ? ໂດຍ. ເຈົ້າກໍພັກຮຽນແລ້ວບໍ່ລະ ຊ່ວງນີ້ກໍໄດ້? ພັກແລ້ວ. ພັກແລ້ວ ຈັກມື້ແລ້ວຫະ? ບໍ່ໄດ້ນັບ. ແຕ່ອ້າຍເມືອພຸ້ນບໍ? ແມ່ນ. ແມ່ນເດ້ເນາະ ອ້າຍເມືອກໍ 10 ປາຍມື້ແລ້ວບໍ່ຈັກ 2 ອາທິດແລ້ວເດ້ພີ່ນ້ອງ. ເຂົາພັກຮຽນຕັ້ງແຕ່ວັນທີ 20 ເທົ່າໃດວະ 28 ບໍ? 29 28 29. ໂອເຄ ມາອາຈານລາວເມືອແລ້ວບໍ່? ເມືອແລ້ວ. ຍັງໃຜຍັງຢູ່ບັດນີ້? ຍັງເຫຼືອແຕ່ລຸງຍວດ ບ່າວໄລ່ ກໍຫຼາຍຢູ່ຕິ? ບ່າວຕູນ ບ່າວບຸນນຳປາ ລຸງເຮີມ ບ່າວຊຽງ. ຫຼາຍຢູ່ ເຫຼືອຫຼາຍຄົນຢູ່ ພີ່ນ້ອງ. ອາຈານລາວກັບບ່າວບຸນສາລະວັນ ບ່າວຈັນເມືອແລ້ວ ບ່າວຈັນເມືອຮອດຄືນນີ້ ບໍ່ເຫັນຄລິບເພິ່ນ ແລ້ວນັ້ນກະເມືອແລ້ວ. ມາລີກະຫາກະຂຶ້ນມາ ກະເບິ່ງກ່ອນ ມາວຽກມາງານທາງພີ້ ແລ້ວກະຈັກຊິໄດ້ຢູ່ຈັກມື້ລະ ເບິ່ງຕົວຈິງກ່ອນ ທາງນີ້ກະໄດ້ ພີ່ນ້ອງເອີຍເນາະ. ແຕ່ວ່າແນ່ໆນັ້ນໄດ້ເຮືອນໃໝ່ເຈົ້າເນາະ ກະໄດ້ເຮືອນໃໝ່ຄືກັບໃຈດີເນາະລະເນາະ. ໂດຍ. ຢ່າແລ້ວ ດີໃຈນຳແລ້ວ. ໂອ້ຍ ພີ່ນ້ອງເອີຍ ເອົາ ຄືຕົກໃຈ. ດີໃຈນຳຫຼາຍໆ. ໂດຍ. ຊິໄດ້ຢູ່ກັບໃຜນີ້? ຢູ່ກັບພໍ່ບໍ? ໂດຍ. ກັບພໍ່ກັບແມ່ຫັ້ນແຫຼະເນາະ. ໂດຍ. ແມ່ໃໝ່ຫັ້ນແຫຼະ ນ້ອງເພິ່ນກໍໄດ້. ແຕ່ວ່າທັງນີ້ທັງນັ້ນກໍກັ້ນເອົາຫ້ອງເຈົ້າຫ້ອງໜຶ່ງໂລດແຫຼະ ຕ່າງຫາກໂລດ. ຂຶ້ນມານີ້ມັນກໍສະຫວາດສະເຫວີຍ ສະດວກສະບາຍ ພີ່ນ້ອງເອີຍ. ສັນຍານກໍຊິມີແດ່ແຫຼະ ບໍ່ລີເບິ່ງຊົງນີ້ແມ່ນບໍ່? ໂດຍ. ຂຶ້ນມານີ້ກໍຊິມີກວ່າໝ່ອງອື່ນແດ່ຫັ້ນນະ. ນີ້ຂຶ້ນມານັ່ງນີ້ກໍໂອເຄນີ້. ລົມເຢັນສະບາຍ ຄັກຢູ່ ຄັກຢູ່. ບຸກລົງນີ້ ເຖີກລົງນີ້ບໍ່ໄດ້ແມ່ນໜ້ອຍໆເດ້ນີ້ເນາະຫຼານເນາະ ຫຼາຍເຕີບຢູ່ ອ້າຍເບິ່ງຊົງນີ້. ນີ້ເຈົ້າ ກິນແລ້ວບໍ່ເຂົ້າ? ຍັງບໍ່ທັນກິນເລີຍ. ມີຫຍັງກິນ? ກິນຕັ້ງແຕ່ເຊົ້ານີ້. ມີຫຍັງກິນມາແລງ? ບໍ່ຮູ້ ຍັງບໍ່ທັນກິນເຂົ້າ ກິນຕັ້ງແຕ່ເຊົ້ານີ້ແຫຼະ. ຢາກຢູ່ບໍ່ຕອນນີ້? ຢາກຢູ່. ຢາກຢູ່. ເບິ່ງ ຊິເອົາອັນນີ້ມາຝາກ. ເອົາ ຕີນລົດນັ້ນຄືແປແທ້ວະ? ກິນເຝີຢູ່ຕິລະ? ໂດຍ. ທຳໄມເຮົາຈະໄມ່ກິນແມ່ນບໍ່? ເອົາເຝີເດີ ເຝີຫຼືເຂົ້າ ເຂົ້າປຽກ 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 ອ່ະ. ຂອບໃຈເດີ. ຂອບໃຈຫຼາຍໆ ອ່ະ ໄປແວະຊື້ມາກິນ. ໂດຍ. ກິນກ່ອນ ກິນກ່ອນ ຮະ ກິນ ຈະມາກິນຂະໜົມຫັ້ນນະ ຢາກຈະກິນ. ກິນຂະໜົມ. ວິວດີ ບັນຍາກາດຊ່ວງ 6 ໂມງແລງ ພີ່ນ້ອງເອີຍເນາະ ຄັກຫຼາຍ. ອັນນີ້ກໍໄດ້ ດີໃຈນຳແລ້ວ ຫາຍຫ່ວງໄປແລ້ວສະບັດນີ້ ສາມສາວ. ແຕ່ວ່າກໍຍັງຫຼາຍເຕີບຢູ່ເດ້ ມາໄລ່ໄປໄລ່ມາແລ້ວກໍ ທາງນ້ອງເພິ່ນນີ້ຍັງຫຼັງຂອບຫຼັງຄາ ຫຼັງຄາແຜ່ນໄມ້ໂຊລາອີກເດ້ນີ້ ຍັງຢູ່ ຍັງຫຼາຍຢ່າງຢູ່. ຄືນ້ອງລ້ຽງນີ້ກໍ ຄັນຊິວ່າຍັງຂາດກະ ແຕ່ວ່າຢ່າງໜ້ອຍເຮົາກະເຫັນແລ້ວໂຄງຮ່າງມັນ ຕາມທີ່ໄລ່ເບິ່ງເງິນຕອນນີ້ນະ 60 70 ລະ 70 ລ້ານນີ້ ໂຄງຮ່າງມັນນີ້ຖືວ່າເຫັນແລ້ວ ໄມ້ແປ້ນ ໄມ້ແປ້ນປູອີ່ຫຍັງຕ່າງໆ ກັບຄ່າສ້າງກໍໄລ່ເຫັນແລ້ວເດ້ ເພາະວ່າຕີໄປຄ່າໄມ້ເບິດທຸກຢ່າງກະມັນ 30 ລ້ານແລ້ວເດ້ພີ່ນ້ອງ ບວກຄ່າສ້າງອີກ 30 ລ້ານ ມັນກໍ 60 ລ້ານ ຫັ້ນກໍໄດ້. ແລ້ວກໍຍັງເຫຼືອແຜ່ນແອ້ມມັນອີກ ໄມ້ໂຊລາ ໄມ້ແປ້ນຝາຫັ້ນແຫຼະ ແລ້ວກໍຫຼັງຄານະ ຄັນຊິຍັງກໍໄດ້ ປະມານນັ້ນແຫຼະ ພີ່ນ້ອງ. ເພິ່ນນີ້ກໍ ເພິ່ນເຊີໄພບໍ່? ມີເຊີໄພບໍ່ເຊົ້ານີ້ ບ່ອງບ່າຍນີ້? ມີເຊີໄພເຈົ້າຢູ່ບໍ່? ອາຈານລາວເຊີໄພຢູ່ບໍ່? ອາຈານລາວບອກຂ່າວດີ. ບໍ່ໄດ້ເຮັດຫຍັງເຊີໄພບໍ່? ຄືບໍ່ເຮັດເຊີໄພນີ້? ໄຫ້ບໍ່? ແຕ່ນຳອ້າຍແຕ່ມື້ນະ ບໍ່ໄດ້ໄຫ້ເລີຍບໍ່? ບໍ່ ຍັງບໍ່ທັນໄຫ້ ຍັງບໍ່ທັນໄຫ້ເລີຍ. ນ້ຳຕາມັນຍັງບໍ່ທັນອອກ ຄັນເຂົາເຊີໄພນັ້ນ ນ້ຳຕາມັນຊິໄຫຼຢູ່. ໂອ້ຍເນາະ. ບໍ່ ຄັນເຂົາເຊີໄພນະ ເຮົາຕົກໃຈເດ້ ນ້ຳຕາເຮົາກໍໄຫຼ ເພາະວ່າເຮົາພູມໃຈເດ້. ອັນນີ້ນະ ເຂົາບໍ່ໄດ້ເຊີໄພ ເຮົາບອກຕົວຈິງ ເຮົາກໍນ້ຳຕາເຮົາຍັງບໍ່ທັນໄຫຼ ມັນບໍ່ໄດ້ອອກເດ້. ມັນບໍ່ໄດ້ ມັນຍັງກັ້ນຢູ່ເດ້. ມັນຍັງກັ້ນຢູ່ຕິ? ແມ່ນ. ບໍ່ເຊີໄພເນາະ ອາຈານເພິ່ນກະ ຄືນະບ່າວແດ່ ນະບ່າວຊິເຊີໄພ. ໂອ້ ເຊີໄພໄດ້ນີ້ ວາງແຜນ. ຄືບໍ່ລີເຊີໄພນະ ໂອ້ ຂ້ອຍຕົກໃຈໜຶ່ງ. ບໍ່ລີວ່າ ຂ້ອຍວ່າ ໂອ້ ທຸງຫຍັງ ຂ້ອຍຢ້ານ. ວາງແຜນບໍ່ໄດ້ແມ່ນງ່າຍອ້າຍນະ. ໃຫ້ຊື່ມັນກໍງ່າຍໂພດ. ບໍ່ ອັນນັ້ນນະ ລາວເງິນຢູ່ໃນບັນຊີ. ເງິນລາວຍັງບໍ່ໄດ້ກົດມາ. ຂຽນໃສ່ກະດາດເອົາກໍໄດ້. ມີເງິນເທົ່ານີ້ ເທົ່ານີ້ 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 ເທົ່ານີ້. ກະແລ້ວ ແນວໃດກໍຢ່າ ດີໃຈນຳ ຈັ່ງໃດກໍໄດ້. ກະມີແຕ່ລໍຄວາມສຳເລັດຫັ້ນແຫຼະ. ກະຜູ້ນີ້ຊິເປັນຜູ້ສຸດທ້າຍນະ ໃນບັນດາສາມສາວໃຈດີ ນ້ອງແຕງຈິງ ນ້ອງລ້ຽງນີ້ ກະຊິໄລ່ສະເພາະສາມສາວ ເພາະວ່າແຕງຈິງແລ້ວ ແລ້ວຕໍ່ໄປນີ້ແມ່ນນ້ອງໃຈດີ ຕໍ່ມານີ້ແມ່ນອີ່ຫຼ້າພັນນີ້ຜູ້ສຸດທ້າຍນະ. ແຕ່ວ່າກອງມີຫັ້ນກະ ເຮົາກະເບິ່ງກ່ອນວ່າເພິ່ນຊິແລ້ວມື້ໃດຈັ່ງໃດ ຕອນນັ້ນກະໄດ້ ຍັງບໍ່ຈັກຄືກັນ. ບໍ່ ຢູ່ເຮືອນແຕ່ຈິງນະ ບັກເຢັນໜຶ່ງ. ຮະ? ຢູ່ເຮືອນແຕ່ຈິງນະ ບັກເຢັນໜຶ່ງ ເຮືອນກໍ່ນະ. ກໍເຢັນລະເຮືອນດິນວະ. ແຕ່ວ່າຂອງເຈົ້ານີ້ກະ ມັນມໍ່ຄືໃກ້ສາຍໄຟນີ້ ດຶງລົງມານີ້ເລີຍກໍສະດວກໄດ໋ນີ້ຫຼາຍ ໃກ້ຫຼັກໄຟເລີຍ. ງ່າຍຢູ່ ຄັກຢູ່ ຢູ່ນີ້ກໍໄດ້ ສະຫວ່າງສະເຫວີຍດີ. ນັ່ງຈິບກາແຟເບິ່ງວິວພູເຂົາຢູ່ພຸ້ນຕອນເຊົ້າ. ອ້າວ ໂຣແມນຕິກປະໂທ. ວິວແບບນີ້ ໂອ້ ຢູ່ໃນເມືອງຫາເບິ່ງບໍ່ໄດ້ເດ້ ຫາເບິ່ງຍາກ. ຄິດຮອດ ຫຼາຍຄົນກໍໄດ້ຄິດຮອດບັນຍາກາດແບບຈັ່ງຊີ້. ໂອເຄ ດີໃຈນຳຫຼາຍໆເດີຫຼາຍເດີ. ໂດຍ. ຈັ່ງໃດກໍໄດ້ ບໍ່ໄດ້ຈ່ອຍລົງບໍ່ ຫຼືຈັ່ງໃດ ຫຼືປົກກະຕິ? ດຸດມື້ໃດ ເບີກມື້ໃດດິນນີ້? ມື້ວານນີ້. ບຶນຢູ່ເນາະ ຄືວ່າໄປເຮັດຖືກອີ່ຫຍັງ ຖືກເຮືອນກອງມີອອກມາ ບໍ່ໄດ້ຖືກບໍ່? ບໍ່ ກອງມີນະ ເອົາອັນນັ້ນເອົາຂຶ້ນ ເອົາຂຶ້ນຫຍັງ ເອົາໃຫ້ເຂົາຖົມດິນໄວ້ເຮືອນລາວ ຈັກແມ່ນຫຍັງ ອັນນັ້ນ ມັນ ອັນນັ້ນ ມັນອີ່ຫຍັງກໍຂ້ອຍລືມແລ້ວ. ຖືກອັນນັ້ນ ມັນຊິໄປຊົນເສົາບໍ່? ຖືກບ່ອນເຂົາເທຄານຫັ້ນເດ. ມັນອັນນັ້ນແລ້ວ ມັນພັງ ມັນເພແລ້ວ. ຖືກເລີຍບໍ່ຫັ້ນ ເພເລີຍບໍ່? ໂດຍ ມັນເພໜ້ອຍດຽວ. ຫຼາຍໂພດດິນນະ. ໂອ້ ມັນຖົມເລີຍຫັ້ນນະ ອຶກກະທຶກເລີຍ. ໂດຍ. ເຫັນເນາະ ເຫັນບໍ່? ດຸດແຕ່ພີ້ລົງໄປກວດໃສ່ເລີຍແມ່ນບໍ່ຫັ້ນ? ໂດຍ. ແລ້ວກໍຕ້ອງ ຂຶ້ນເລີຍໄດ໋ ຂຶ້ນຢູ່ບ່ອນເຂົາເທ. ຕ້ອງສະອອກອີກ ບໍ່ໄດ້ແມ່ນງ່າຍກໍໄດ້ ມັນຖ້ວມຮອດຄານມັນນະເນາະ ຄວາມໝາຍວ່າເນາະ. ໂດຍ. ຍາວເບິດເລີຍ. ໄປນັ້ນແຫຼະ ອ້າຍຊິໄປຢ້ຽມເຮືອນໃຈດີກ່ອນບັດເລີຍ. ໂດຍ. ໄປ ດຽວກໍຕ້ອງຖ້າທີມງານກ່ອນ ເອົາໄມ້ມາໃຫ້ອ້າຍນີ້ ໄປຖ້າທີມງານກ່ອນ. ໂອເຄ ຍິນດີນຳເດີຫຼານເດີ. ໂດຍ ໂອເຄ ຂອບໃຈຫຼາຍໆ ຂອບໃຈຫຼາຍໆ. ໂອເຄ ບ່າວລີຂໍຕົວຈົບຄລິບໄວ້ພຽງສ່ຳນີ້ກ່ອນ. ດຽວທີມງານກຳລັງໄປລົມ ໄປໂອ້ໄປລົມນຳນ້ອງຫຼ້າເພິ່ນຢູ່ ດຽວຈັ່ງບ່າວລີຈັ່ງຊິທະຍອຍໄປເບິ່ງພຸ້ນ ເຮືອນໃຈດີວ່າໄປຮອດໃສຈັ່ງໃດແລ້ວ. ອັນນີ້ກໍຍິນດີນຳນ້ອງລ້ຽງເພິ່ນຫຼາຍໆ ໄດ້ໂຊກໃຫຍ່. ໂອ້ຍ ພີ່ນ້ອງເອີຍ ສະບາຍດີ ບາຍບາຍ ໂດຍ.